ໂອເຄ ສະບາຍດີທຸກຄົນເນາະ. ມື້ນີ້ເຮົາຈະມາສອນກ່ຽວກັບການເຕີມຫຼຽນໂດຍຕົວເອງເນາະ ໂດຍທີ່ບໍ່ຜ່ານກຸ່ມ. ກ່ອນອື່ນເຮົາຈຳເປັນຕ້ອງມີອັນກະເປົາ Binance ເປັນຂອງຕົວເອງເນາະ. ຫຼັງຈາກນັ້ນເຮົາກໍມາກົດທີ່ຂີດສາມຂີດ ແລ້ວຈາກນັ້ນເຮົາກໍກົດທີ່ເຕີມເງິນ. ໂອເຄເນາະ ມາຮອດນີ້ເຮົາກໍຈະຄລິກໄປທີ່ເຄືອຂ່າຍຄຣິບໂຕເນາະທຸກຄົນ. ຫຼັງຈາກນີ້ເຮົາກໍບໍ່ຈຳເປັນຕ້ອງແຕະມັນ ເຮົາຈະແຄປຕົວນີ້ເນາະທຸກຄົນ ແຄປເອົາ QR ຫຼືທຸກຄົນຈະໄປກັອບລິງກໍໄດ້. ໂອເຄເນາະ ເມື່ອເຮົາແຄປໄປຮຽບຮ້ອຍ ເຮົາຕ້ອງໄປເຂົ້າທີ່ Binance ຂອງເຮົາ. ຈາກນັ້ນເຮົາເຂົ້າ Binance ກໍຈະເຫັນໜ້າຕ່າງແບບນີ້ເນາະທຸກຄົນ. ຫຼັງຈາກນັ້ນເຮົາກໍຈະມາເຂົ້າທີ່ P2P ທຸກຄົນ ໄປທີ່ໜ້າຫຼັກ ແລ້ວກະເຫັນ P2P ເນາະທຸກຄົນ ເພື່ອຈະການຊື້ຂາຍ. ມາຮອດນີ້ແລ້ວທຸກຄົນ ເຮົາກໍຈະເລືອກສິນຄ້າທີ່ເຮົາຢາກຊື້ຂາຍເນາະ. ເຮົາກໍຈະເລືອກອັນເລດທີ່ຈະຕ່ຳເນາະທຸກຄົນ ເພື່ອຈະໄດ້ລາຄາທີ່ຖືກ. ໂອເຄເນາະ ເຮົາຈະເລືອກຕົວນີ້ ດຽວເລືອກແປັບ. ຂັ້ນຕອນນີ້ສຳຄັນ ເວລາເຮົາຊື້ຂາຍຫຼຽນ ເຮົາຈຳເປັນຕ້ອງເບິ່ງຮ້ານທີ່ມີໜ້າເຊື່ອຖື ທີ່ມີເປີເຊັນທີ່ສູງ ອາດຈະ 99 ເປີເຊັນ ຫຼືວ່າ 100 ແຮ່ງດີເນາະ. ແລ້ວມີຄົນກົດໄລ້ 99 ເປີເຊັນ. ຂັ້ນຕອນນີ້ເຮົາຈຳເປັນຕ້ອງເບິ່ງຮ້ານດີໆເນາະທຸກຄົນ ເພາະວ່າຢ້ານຖືກການສໍ້ໂກງ ບາງຄົນອາດຈະຄິດໃນແງ່ລົບກໍໄດ້. ມາຮອດນີ້ແລ້ວ ເຮົາກະວາງຈຳນວນທີ່ເຮົາຢາກໄດ້ນະທຸກຄົນ. ສົມມຸດວ່າເຮົາຢາກໄດ້ທີ່ປະມານ 250,000 ເຮົາກະຂຽນ 250,000 ໄປເລີຍເນາະທຸກຄົນ. ໂອເຄ ແລ້ວກໍຈະ ອັນນີ້ບໍ່ແມ່ນເນາະທຸກຄົນ ອັນນີ້ແມ່ນ 2.5 ລ້ານ ເຮົາຈະໄດ້ 250,000 ກໍຈະຖືກຢູ່ທີ່ 11 ຫຼຽນຈຸດ 48 ໂດລາ ຫຼືວ່າ USDT ນັ້ນເອງເນາະທຸກຄົນ. ໂອເຄ ຫຼືວ່າຈະເອົາອັນ 150,000 ກໍຈະຖືກຢູ່ 6 ຫຼຽນຈຸດ 86 USDT ເນາະທຸກຄົນ. ໂອເຄ ອັນນີ້ແລ້ວແຕ່ຄວາມສະດວກຂອງທຸກຄົນວ່າທຸກຄົນຊິເອົາສ່ຳໃດເນາະ ແຕ່ວ່າຂ້າພະເຈົ້າຈະເອົາຢູ່ທີ່ 250,000 ຈະຖືກຢູ່ 11 ໂດລາຈຸດ 48 USDT ນັ້ນເອງເນາະ. ໂອເຄ ມາຮອດຈຸດນີ້ແລ້ວ ເຮົາກໍຈະກົດວາງການສັ່ງຊື້ນະທຸກຄົນ. ໂອເຄ ເມື່ອຮອດໜ້ານີ້ແລ້ວທຸກຄົນ ເຮົາກໍຈະກົດໄປທີ່ການສົນທະນາເນາະທຸກຄົນເນາະ. ແລ້ວເຮົາກໍຂຽນໄປວ່າພ້ອມບໍ່ ແລ້ວກໍຖ້າເຂົາເຈົ້າແຊັດຫາຕອບເນາະທຸກຄົນ. ໂອເຄ ແລ້ວຖ້າແປັບດຽວເນາະທຸກຄົນ. ໂອເຄ ເມື່ອເຂົາສົ່ງ QR ແລ້ວ ເຮົາກໍຕ້ອງກວດໃຫ້ດີໆເນາະທຸກຄົນເນາະ. ຈຸດນີ້ເປັນຈຸດສຳຄັນເນາະທຸກຄົນເນາະ. ໂອເຄ ຈາກນັ້ນເຮົາກໍຈະໄປເຂົ້າທີ່ບັນຊີຂອງເຮົາ. ໂອເຄເນາະທຸກຄົນ ເຮົາກະທຳການໂອນຊື້ຂາຍເນາະ. ໂອເຄ ເມື່ອເຮົາໂອນໄປທີ່ຮຽບຮ້ອຍເນາະທຸກຄົນເນາະ ເຮົາກໍໄປເຂົ້າທີ່ Binance ແລ້ວກໍແຄປໂຕສະລິບຂອງເຮົາເນາະທຸກຄົນ. ໂອເຄ ຈາກນີ້ເຮົາກໍກົດໄປທີ່ໄມ້ບວກ ແລ້ວກໍກົດແຈ້ງເຂົາເຈົ້າເນາະທຸກຄົນ. ໂອເຄ ເຮົາກໍຂຽນແລ້ວວ່າໂອນແລ້ວ. ໂອເຄ ເມື່ອຮອດນີ້ແລ້ວ ເຮົາກໍກົດໄປທີ່ເບິ່ງລາຍລະອຽດເພື່ອການຈ່າຍເງິນເນາະທຸກຄົນ. ໂອເຄ ເຮົາກໍກົດແຈ້ງໃຫ້ຜູ້ຂາຍເນາະທຸກຄົນ. ເມື່ອຮອດຂັ້ນຕອນນີ້ແລ້ວ ເຮົາກໍຖ້າເນາະທຸກຄົນເນາະ ຖ້າປະມານບໍ່ເກີນທີ່ 2 ນາທີເນາະທຸກຄົນເນາະ. ໂອເຄ ເຮົາກໍຖ້າ ມັນກໍມີເວລານັບຖອຍຫຼັງບໍ່ເກີນ ໄດ້ແລ້ວທຸກຄົນ ໃຊ້ເວລາພຽງແຕ່ບໍ່ເກີນ 1 ນາທີເນາະທຸກຄົນເນາະ ແປັບດຽວກໍໄດ້. ໂອເຄເນາະ ເມື່ອເຮົາໄດ້ຫຼຽນຮຽບຮ້ອຍ ເຮົາກໍອອກໄປທີ່ໜ້າຫຼັກເນາະທຸກຄົນເນາະ ກົດອອກໄປເລີຍ. ໂອເຄ ເມື່ອຮອດຈຸດນີ້ ເຮົາຢາກໄດ້ຫຼຽນຂອງ BX ຂອງເຮົາເນາະທຸກຄົນ, ເຮົາຈຳເປັນຕ້ອງໂອນໄປທີ່ BX ຂອງເຮົາ ກໍຄືເຮົາໄປເຂົ້າທີ່ຊັບສິນ ຫຼືວ່າກະເປົາຂອງເຮົາເນາະທຸກຄົນເນາະ. ເມື່ອຮອດໜ້ານີ້ແລ້ວ ເງິນໃນສະປອດຂອງເຮົາຍັງບໍ່ມີເນາະທຸກຄົນ, ຍັງ 0.00 ຫຼຽນເນາະທຸກຄົນ. ເຮົາກໍຈຳເປັນທຳການໂອນຈາກພາບລວມໄປທີ່ສະປອດເນາະ, ເຮົາກົດໄປເລີຍ. ໂອເຄ ເມື່ອຮອດນີ້ແລ້ວ ເຮົາກົດໄປທີ່ສູງສຸດເລີຍທຸກຄົນ. ໂອເຄ ແລ້ວກໍຢືນຢັນການໂອນ ຕົກລົງໄປເລີຍເນາະ. ມາຮອດໜ້ານີ້ແລ້ວ ເຮົາສັງເກດວ່າ ອັນໃນກະເປົາຂອງເຮົາ USDT ຈະມີຢູ່ 11 ຫຼຽນຈຸດ 48 ໂດລາເນາະທຸກຄົນເນາະ. ຈາກນັ້ນກົດຖອນເລີຍທຸກຄົນ. ໂອເຄ ແລ້ວກໍກົດໄປທີ່ສົ່ງຜ່ານເຄືອຂ່າຍຄຣິບໂຕທຸກຄົນ. ຕອນນີ້ສຳຄັນເດີທຸກຄົນ, ເຮົາຈຳເປັນຕ້ອງເລືອກເຄືອຂ່າຍເນາະທຸກຄົນເນາະ. ເພາະວ່າທາງ BX ຈະຮັບຮອງໄປທີ່ BNB Smart Chain ທຸກຄົນ. ອັນນີ້ສຳຄັນ ເຮົາຕ້ອງເລືອກໃຫ້ຖືກເນາະທຸກຄົນ. ມາຮອດນີ້ແລ້ວ ເຮົາກໍຈະເອົາ QR ທີ່ເຮົາໄດ້ແຄປມາໄວ້ທຸກຄົນ. ໂອເຄ ນີ້ເລີຍທຸກຄົນ. ໂອເຄ ເຮົາກໍຈະກົດໄປທີ່ສູງສຸດ ກໍຄືທັງໝົດທີ່ຫຼຽນເຮົາມີເນາະທຸກຄົນ. ໂອເຄ ມາຮອດນີ້ແລ້ວ ເຮົາກໍຈຳເປັນຕ້ອງຖອນ ແລ້ວກໍຢືນຢັນໄປເລີຍທຸກຄົນ. ໂອເຄ ແລ້ວກໍຢືນຢັນລະຫັດຜ່ານຂອງເຮົາເນາະທຸກຄົນ. ໂອເຄ ເຮົາກໍຖ້າປະມານບໍ່ຮອດ 1 ນາທີເນາະທຸກຄົນເນາະ, ແປັບດຽວກໍໄດ້. ໂອເຄ ຖືວ່າທຳການໂອນລຽບຮ້ອຍທຸກຄົນ, ມີແຕ່ເຮົາຖ້າແປັບດຽວທຸກຄົນ. ໂອເຄ ຖ້າເລີຍ. ມັນຍັງຄ້າງເນາະທຸກຄົນເນາະ. ເຮົາໄປກົດໄປທີ່ BX ຂອງເຮົາທຸກຄົນ. ໂອເຄ ເຮົາກໍຖ້າ ທຳການຖ້າເນາະທຸກຄົນເນາະ. ໂອເຄ ໄດ້ແລ້ວເນາະທຸກຄົນ. ຖືວ່າໃຊ້ເວລາປະມານບໍ່ຮອດ 1 ນາທີທຸກຄົນ, ປະມານ 40 ວິນາທີ, ຖືວ່າໄວຢູ່ທຸກຄົນເນາະ. ຈາກນັ້ນເຮົາກໍຍ້າຍຫຼຽນຂອງເຮົາເນາະ ເພື່ອເປັນການເກັງກຳໄລນັ້ນເອງທຸກຄົນ. ກົດຍ້າຍໄປເລີຍ. ໂອເຄ ຖືວ່າໄດ້ລຽບຮ້ອຍທຸກຄົນ. ສຳລັບການຊື້ຫຼຽນ USDT ໂດຍທີ່ບໍ່ຜ່ານກຸ່ມເນາະທຸກຄົນເນາະ, ເຮົາສາມາດຊື້ດ້ວຍຕົວເອງເນາະທຸກຄົນ ໂດຍທີ່ເຮົາຈະໄດ້ເຣດທີ່ເຮົາຕ້ອງການເທົ່າໃດ ຫຼືວ່າເຮົາພໍໃຈທີ່ຈະເສຍເທົ່າໃດເນາະທຸກຄົນເນາະ. ເຮົາສາມາດເຕີມເອົາເອງທຸກຄົນ ໂດຍທີ່ຈະບໍ່ຜ່ານກຸ່ມເນາະ. ໂອເຄ ສຳລັບຄລິບນີ້ກະໝົດພຽງເທົ່ານີ້ທຸກຄົນ. ຜູ້ໃດສົນໃຈຖືກໃຈກະຢ່າລືມກົດໄລ ກົດແຊ ກົດຕິດຕາມໄປເລີຍນະທຸກຄົນເນາະ. ຫຼືວ່າຜູ້ໃດຍັງບໍ່ມີ Binance ຢາກໃຫ້ເຮັດຄລິບກ່ຽວກັບສະໝັກ Binance ກະຄອມເມັນມາເລີຍເນາະທຸກຄົນເນາະ, ຍິນດີໃຫ້ຄຳປຶກສາ.